ທຸກຄົນ ມັນຊິບໍ່ຫັກບໍ່ລະ? ຕາມລົງເດີ. ໂອ້ ທຸກຄົນ ໂອ້ຍ ຖົມລົງນີ້ ສອງຄົນເຮົາ ຊິມີໂຈໄຕແລ້ວເດ້. ນີ້ທຸກຄົນ ເລັດອົນສາ ເລັດອົນສາ ໂອ້ ເລັດເປັນເດັກນ້ອຍແລ້ວໂວ້ຍ. ພໍແລ້ວເນາະ ພໍແລ້ວເນາະ. ໂອ້ຍ ໂອ້ຍ ວິນຫົວ. ຈັ່ງໃດຜູ້ເຖົ້າລະມາລິດຍັງຊິເປັນຊີ້ແຫຼະ. ວິວທາງດ້ານຫຼັງນະທຸກຄົນ. ນີ້ຈຽບໄປແລ້ວແມ່ ຫ້ອງນ້ຳນະ. ອຸ້ຍ ນີ້ເນາະທຸກຄົນ ນີ້ກໍຈະເປັນວິວ ຖ່າຍຮູບອີກວິວໜຶ່ງເນາະ. ແຊະ. ໂອເຄ ກາບສະບາຍດີ FC ໝົດທຸກຜູ້ທຸກຄົນເນາະ. ຈາກ EP ທີ່ແລ້ວນີ້ເນາະ ທີ່ລຸງຫຼ້າພາທຸກຄົນໄປທ່ຽວພູທັບເບີກເນາະ, ໃນ EP ນີ້ລຸງຫຼ້າພາທຸກຄົນມາທ່ຽວສະຖານທີ່ອີກສະຖານທີ່ໜຶ່ງທີ່ເປັນແລນມາກສຳຄັນຂອງເພັດຊະບູນເນາະ. ສະຖານທີ່ນັ້ນກໍຄືວັດຜາຊ່ອນແກ້ວນັ້ນເອງເນາະ, ຢູ່ທາງດ້ານຫຼັງນີ້ເລີຍທຸກຄົນ, ຢູ່ທາງດ້ານຫຼັງນີ້ເລີຍ. ດຽວລຸງຫຼ້າກຳລັງຊິພາກັນຍ່າງເຂົ້າໄປທາງດ້ານໃນ ເພື່ອທີ່ຈະໄປຊົມບັນຍາກາດເນາະ, ເພາະວ່າບໍ່ໄດ້ມາທ່ຽວນີ້ດົນລະ. ເຄີຍມາຄັ້ງໜຶ່ງຕອນປີ 2000 ໂອ້ ບໍ່ຈື່ລະ ປະມານ 6-7 ປີກ່ອນ. ດຽວມາເບິ່ງວ່າສະຖານທີ່ທາງດ້ານໃນຊິຕ່າງຈາກສະໄໝກ່ອນບໍ່, ເພາະວ່າມາຕອນນັ້ນລຸງຫຼ້າຍັງບໍ່ທັນໄດ້ເຮັດຄລິບເທື່ອ. ດຽວມາເບິ່ງຄລິບກັນທາງດ້ານໃນວ່າ ຄວາມແຕກຕ່າງລະຫວ່າງສະໄໝກ່ອນກັບສະໄໝນີ້ຊິຕ່າງກັນແນວໃດ. ແຕ່ວ່າທາງດ້ານນອກຢູ່ບັນຍາກາດນີ້ຊິມີຮ້ານຂາຍເຄື່ອງຕ່າງຈາກສະໄໝກ່ອນລະ. ດຽວທາງດ້ານໃນແຮ່ງຊິງາມຫຼາຍກວ່າເກົ່າເນາະ. ຊິເປັນຈັ່ງໃດ ຝາກທຸກຄົນກົດໄລກົດຕິດຕາມເພື່ອເປັນກຳລັງໃຈໃຫ້ລຸງຫຼ້າ ແລະ ທີມງານມາກັບບ່າວເອ. ມື້ນີ້ດຽວຈັກເພິ່ນໄປໃສບຸລະ, ດຽວຈັ່ງໄດ້ຊອກໂຕເພິ່ນກ່ອນ. ດຽວໄປຕິດຕາມຮັບຊົມກັນນະ, ໄປຕິດຕາມຮັບຊົມກັນເລີຍ. ສະບາຍດີສາວດາວ. ສະບາຍດີ. ມາຈັກເທື່ອແລ້ວເນາະ ວັດຜາຊ່ອນແກ້ວ? ແມ່ນບໍ່? ຈັ່ງໃດຜູ້ນຳພາເຮົາເພິ່ນໄປທາງໃດລະ? ຜູ້ນຳທາງເຮົານະ ໄປທາງໜ້າພຸ້ນລະ. ສົງໄສເພິ່ນອອກໄປຖ້າເຮົາຢູ່ທາງດ້ານໃນຫັ້ນລະເນາະ. ຄ່ະ. ດຽວມື້ນີ້ຊິໃຫ້ເຈົ້າຖິ່ນເພິ່ນພາທ່ຽວເນາະ. ດຽວຊິໃຫ້ເຈົ້າຖິ່ນເພິ່ນພາທ່ຽວ. ຄ່ະ. ເຮົາເປັນແຂກຜູ້ມາເຢືອນ ເຮົາຍັງບໍ່ຮູ້ເດ້. ລາງເທື່ອປະເພນີທຳນົບທຳນຽມຊີ້ ເຮົາກໍບໍ່ຄ່ອຍຮູ້ ຊິໄດ້ຖາມເພິ່ນນີ້ແຫຼະເນາະ. ເຈົ້າຖິ່ນກໍມາເທື່ອແລກຄືກັນ. ໂອເຄເນາະ ເຮົາໄປຕິດຕາມຮັບຊົມກັນເນາະ. ກັນເລີຍຄ່ະ. ນີ້ເນາະທຸກຄົນເນາະ, ມຸມນີ້ກໍຈະເປັນອີກສະຖານທີ່ໜຶ່ງ ມຸມໜຶ່ງທີ່ທຸກຄົນນິຍົມພາກັນມາຢືນຖ່າຍຮູບເພື່ອເກັບເປັນຄວາມຊົງຈຳເນາະ ວ່າຄັ້ງໜຶ່ງເຮົາໄດ້ມາເຢືອນທີ່ວັດຜາຊ່ອນແກ້ວເນາະ. ທາງວິວທາງດ້ານໜ້າໂຄດງາມເລີຍທຸກຄົນ. ສະບາຍດີ. ເປັນຈັ່ງໃດນ້ອງນ້ອຍ ໄດ້ມາເຫັນວັດຜາຊ່ອນແກ້ວຄັ້ງທຳອິດນະ? ດີໃຈແຮງ. ງາມຫຼາຍບໍ່? ງາມບໍ່? ແມ່ນ ງາມຫຼາຍແມ່ນບໍ່? ໂອ້ ຖືວ່າເປັນວາສະໜາແລ້ວ. ໂອ້ ໄດ້ເສື້ອໃໝ່ອີກ. ໄດ້ຊື້ເສື້ອໃໝ່ມາ. ຄືແທ້ໆໄດ໋. ໂອ້ ເຂົ້າກັບບັນຍາກາດກັບໃສ່ໝວກອີກເນາະ ງາມເວີຍ. ຂອບໃຈເດີ ພາຍອງ. ໄປ ມື້ນີ້ເຮົາໄດ້ພານ້ອງນ້ອຍກັບບ່າວນັດເພິ່ນ ສະຫວັດດີຄັບ ມາທ່ຽວເນາະ. ບ່າວນັດສັງຄົມນະຄັບ. ອັນນີ້ກະບ່າວນັດມາວັດຜາຊ່ອນແກ້ວເນາະ ເປັນຄັ້ງແລກໃນຊີວິດຂອງບ່າວນັດຄືກັນ. ເພິ່ງເຄີຍມາ ຊຸເທື່ອເຫັນແຕ່ໃນທີວີ ບ່າວນັດກໍເດ້ເຄີຍເຫັນ ໂອ້ ກໍຍັງຄິດໃນໃຈວ່າ ໂອ້ຍ ຜູ້ຂ້າຢາກໄປເຫັນຂອງແທ້ເດ້ ຊິມີສັກຄັ້ງໃນຊີວິດບໍ່? ເຮົາໄດ້ມີວາສະໜາ ມີວາສະໜາໄດ້ມາແລ້ວ ມານະມັດສະການເພິ່ນແລ້ວເນາະ. ບຸນພາວາສະໜາສົ່ງເນາະ ໄດ້ມາພໍ້ອີ່ຫຍັງທີ່ສວຍງາມທີ່ເຮົາໃຝ່ຝັນໄວ້ນະຄັບ. ມື້ນີ້ບ່າວນັດກໍປະທັບໃຈຄັບ. ດຽວຈັ່ງໃດກໍເຮົາໄປຊົມກັນຂ້າງໃນກັນເບິ່ງຄັບຜົມ. ຖ່າຍຮູບແລ້ວບໍ່? ຖ່າຍຮູບແລ້ວບໍ່? ຢືມຂອງເອື້ອຍດາວຖ່າຍຄັບ. ໂອເຄ. ກ້ອງບ່າວນັດບໍ່ລອດ. ກ້ອງລາຄາຖືກຂອງບ່າວນັດບໍ່ໄຫວ. ບໍ່ໄຫວແລ້ວ. ກຳລັງຈະ ທຸກຄົນ ຕອນນີ້ລຸງຫຼ້າກໍໄດ້ຍ່າງມາທີ່ທາງດ້ານໜ້າຂອງ ວັດຜາຊ່ອນແກ້ວແລ້ວເນາະ ລະເປັນພະປະທານໃຫຍ່. ດຽວລຸງຫຼ້າຊິຖືໂອກາດນີ້ເຂົ້າໄປກາບຂໍພອນ ນະມັດສະການຂໍພອນໃຫ້ກັບ FC ທຸກຄົນທີ່ຮັບຊົມຄລິບນີ້ເນາະ ໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງ ແລ້ວກະໃຫ້ຖືກລອດຕະລີລາງວັນທີໜຶ່ງທຸກຜູ້ທຸກຄົນເນາະ. ພໍດີ ອັນນີ້ກະຫາໄດ້ເປັນຕົ້ນເດືອນ ກະຍັງເປັນປີໃໝ່ຢູ່ເນາະ ກະລຸງຫຼ້າກະຢາກອວຍພອນໃຫ້ FC ທຸກຄົນທີ່ເຂົ້າມາຮັບຊົມຄລິບນີ້ ກະຈົ່ງມີອາຍຸໝັ້ນຂວັນຍືນ ຢ່າສູ່ເຈັບ ຢ່າສູ່ໄຂ້ ຢ່າສູ່ປ່ວຍ ແລ້ວກະຢູ່ເປັນກຳລັງໃຈໃຫ້ລຸງຫຼ້າ ເພື່ອທີ່ຈະພາທຸກຄົນໄປເບິ່ງບັນຍາກາດຢູ່ໃນນີ້ເນາະ. ໄປ ຊິເປັນຈັ່ງໃດ ເຮົາໄປຮັບຊົມທາງດ້ານໃນນຳກັນເລີຍເນາະ. ບໍ່ອັດບໍ່ ບໍ່ອັດບໍ່. ໂອ້ ທຸກຄົນ ທາງດ້ານໜ້າກໍຈະມີພະທາດອິນແຂນຈຳລອງເນາະ. ອັນນີ້ເປັນບັນຍາກາດທາງດ້ານໜ້າເລີຍທຸກຄົນ. ໂອ້ ຮູ້ສຶກຕື່ນເຕັ້ນເວີຍ ທີ່ໄດ້ມາເຫັນອົງພະທີ່ງາມປານນີ້. ເທື່ອນີ້ຈະເປັນເທື່ອທີສອງຂອງລຸງຫຼ້າເນາະທຸກຄົນ. ເນາະທຸກຄົນ ຫຼັງຈາກມາແລ້ວກໍຈະມີທາງເຂົ້າເນາະ ຈະມີທາງເຂົ້າໂດຍສະເພາະ ແລ້ວກໍເຂົ້າມາທາງອີກ ເພິ່ນກໍໃຫ້ຖອດລອງເທົ້າທຸກຄົນ. ບ່ອນນີ້ຈະເປັນບ່ອນຖອດລອງເທົ້າ. ໂອ້ ເນາະທຸກຄົນ ຕອນທີ່ລຸງຫຼ້າມາຄັ້ງແລ້ວນີ້ ບໍ່ແນ່ໃຈວ່າທາງດ້ານລຸ່ມນີ້ຊິມີບໍ່ ບໍ່ຈື່ເລີຍ ມາໄດ້ເປັນ 6-7 ປີແລ້ວເນາະ. ບັນຍາກາດທາງດ້ານລຸ່ມນີ້ທຸກຄົນ ນີ້ເນາະ. ສົງໄສທາງດ້ານລ່າງນັ້ນຈະເປັນສວນອຸທະຍານ ແລ້ວກະຈະມີຫໍທຳມະໂລງບໍ່ຈັກ ທາງດ້ານລຸ່ມນະທຸກຄົນເນາະ. ຄົນກະຫຼາຍໆເດ້ທຸກຄົນ. ດຽວລຸງຫຼ້າພາໄປເບິ່ງທາງດ້ານຫຼັງເນາະທຸກຄົນ ວ່າພາບບັນຍາກາດຊິງົດງາມບໍ່. ທາງດ້ານຫຼັງກະເປັນບັນຍາກາດຜາເລີຍ ຜາເລີຍທາງດ້ານຫຼັງ. ໂອ້ ງາມຫຼາຍທຸກຄົນ. ໂອ້ ມີທາງຂຶ້ນອີກບ່ອນນີ້. ດຽວລຸງຫຼ້າຂຶ້ນໄປສຳຜັດກ່ອນ ມາຄັ້ງແລ້ວນີ້ບໍ່ເຄີຍຂຶ້ນ. ລອງຂຶ້ນລອງເບິ່ງເນາະທຸກຄົນເນາະ. ອັນໄຫນ? ອັນ ໂອ້ຍ ມຶງສົງສານກູໜ້ອຍ ດຽວກູໄມ່ທັນລົດ. ໂອ້ ງົດງາມເລີຍທຸກຄົນ ບັນຍາກາດ. ອໍ ມາຄັ້ງແລ້ວນີ້ບໍ່ໄດ້ຂຶ້ນມາຮອດເທິງພີ້ເວີຍ. ມາຄັ້ງແລ້ວນີ້ບໍ່ໄດ້ຂຶ້ນມາຮອດເທິງພີ້ ແຕ່ວ່າເພາະວ່າສຸດແລ້ວນີ້ ເພິ່ນອາດຈະຫ້າມຂຶ້ນຕິບໍ ຫຼືວ່າບໍ່ແນ່ໃຈ. ມາຄັ້ງນີ້ລະເຫັນຄົນຂຶ້ນກໍເລີຍນຳຂຶ້ນມາ. ເປັນບຸນຕາແລ້ວທຸກຄົນເອີຍ. ຖືວ່າເປັນເລີກງາມຍາມດີຂອງຟ້າໃໝ່ປີໃໝ່ເນາະ. ອັນນີ້ກໍຍັງເປັນເດືອນມັງກອນ ຫຼື ມັກກະລາເນາະ ແມ່ນບໍ່? ແມ່ນ ເປັນເດືອນມັກກະລາ ຖືວ່າເປັນປີທີ່ໄດ້ມາຮັບພອນນຳອົງພະປະທານໃຫຍ່ທີ່ວັດພະບາດສອນແກ້ວເນາະທຸກຄົນເນາະ. ໃຫ້ທຸກຄົນມາເອົາບຸນມາຕ້ອນທຸກຄົນເດີ. ໂອ້ ຢູ່ນີ້ເພິ່ນຫ້າມຂຶ້ນເນາະທຸກຄົນ. ໄປເບິ່ງທາງດ້ານໃນວ່າຊິມີຫຍັງຢູ່ໃນຫັ້ນເນາະ. ສຽງອາດຈະລົບກວນນິດໜຶ່ງ ເພາະວ່າມັນມີສຽງລົມອາດຈະເຂົ້າໄມ ລືມເອົາໄມມາ ໄມຢູ່ລົດ. ທຸກຄົນ, ວັດຜາຊ່ອນແກ້ວນີ້ລຸງຫຼ້າມາຄັ້ງນີ້ເປັນຄັ້ງທີສອງເນາະ ເພາະວ່າເມື່ອ 7 ປີທີ່ແລ້ວລຸງຫຼ້າໄດ້ມາທ່ຽວອຳເພີເຂົາຄໍ້. ສ່ວນວ່າພູທັບເບີກນັ້ນລຸງຫຼ້າຍັງບໍ່ເຄີຍມາຈັກເທື່ອ, ລຸງຫຼ້າກໍຄິດວ່າຢູ່ຄົນລະບ່ອນຊັ້ນດອກ. ພໍໄດ້ມາແລ້ວມຸ່ງໜ້າມາຫາວັດຜາຊ່ອນແກ້ວ ລະແນມເຫັນກັງຫັນລົມເນາະ, ແນມເຫັນອຳເພີເຂົາຄໍ້ ກໍຫາແຕ່ຮູ້ວ່າຢູ່ຈັງຫວັດດຽວກັນ ກໍເປັນອີ່ຫຍັງທີ່ລຸງຫຼ້າກໍຫາຊິຮູ້ຄືກັນເນາະ. ສ່ວນວ່າພາບບັນຍາກາດທາງດ້ານໃນ ລຸງຫຼ້າບໍ່ສາມາດທີ່ຈະເປີດສຽງໃຫ້ທຸກຄົນໄດ້ຮັບຟັງເນາະ ເພາະວ່າມັນເປັນເພງທີ່ບໍ່ສາມາດເປີດລົງຢູທູບໄດ້ເນາະ. ລຸງຫຼ້າກໍກັງວົນເລື່ອງລິຂະສິດຂອງເພງເນາະ, ມີແຕ່ວ່າໃຫ້ທຸກຄົນຮັບຊົມບັນຍາກາດ ແລ້ວກໍລຸງຫຼ້າກໍເປີດເພງຄໍໃສ່ ເພື່ອບໍ່ໃຫ້ທຸກຄົນເບິ່ງແລ້ວຮູ້ສຶກໜ້າເບື່ອເນາະທຸກຄົນເນາະ. ເປັນກຳລັງໃຈໃຫ້ລຸງຫຼ້າເດີ. ເນາະທຸກຄົນເນາະ, ບັດນີ້ລຸງຫຼ້າຊິມາຂໍພອນເພື່ອຄວາມເປັນສິລິມົງຄົນແກ່ຊີວິດເນາະ. ດຽວມາຂໍພອນນຳກັນເນາະທຸກຄົນເນາະ. ມາຂໍພອນໄປນຳກັນເດີທຸກຄົນ. ເອົາເນາະທຸກຄົນ, ຫຼັງຈາກຊົມພາບບັນຍາກາດທາງດ້ານເທິງແລ້ວເນາະ, ບັດນີ້ລຸງຫຼ້າຊິພາທຸກຄົນໄປຮັບຊົມບັນຍາກາດທາງດ້ານລຸ່ມເປັນສວນເນາະ. ລຸງຫຼ້າກໍບໍ່ເຄີຍລົງມາຈັກເທື່ອ, ມາຄັ້ງນັ້ນກໍບໍ່ທັນໄດ້ສັງເກດເຫັນຊ້ຳວ່າທາງດ້ານລຸ່ມມີສວນຫຼືບໍ່ມີເນາະ. ຖືໂອກາດໄດ້ມາແລ້ວກໍຊິພາທຸກຄົນລົງມາເບິ່ງພາບບັນຍາກາດທາງສວນທາງດ້ານລຸ່ມເນາະທຸກຄົນເນາະ. ທາງດ້ານລຸ່ມກໍຮົ່ມລື່ນດີເນາະ, ມີຝົນຕົກ ບໍ່ແມ່ນຝົນຕົກ ນ້ຳຕົກ ຕື່ນເຕັ້ນ. ໂອ້ຍ ໄກໜ້າເດີເນາະທຸກຄົນ. ມີນ້ຳຕົກຢູ່ດ້ານລຸ່ມເນາະ. ບັນຍາກາດງາມ ໂຄດງາມເລີຍທຸກຄົນ. ແບັກ ທາງຫຼັງກໍເປັນແບັກກຣາວພະເຈດີແລ້ວເນາະ. ວ້າວ ກໍມີບໍລິເວນຖ່າຍຮູບເນາະ. ມຸມຖ່າຍຮູບແຖວນີ້ກໍຈະເປັນແບັກກຣາວທາງດ້ານຫຼັງກໍຈະເປັນພະ. ໂອ້ ງາມຫຼາຍ ງາມຫຼາຍທຸກຄົນ ງາມ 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 ງາມ. ພຸ້ນນະ ບັນຍາກາດລົມລື່ນດີຫຼາຍທຸກຄົນ. ພຸ້ນນະ ດຽວເບິ່ງທາງດ້ານໃນເນາະ ມີອີ່ຫຍັງຢູ່ໃນນີ້ເນາະ. ໂອ້ ເຢັນດີເລີຍ ຄືນເຢັນດີຈິງ. ໂອ້ ເປັນພະມໍລະກົດທຸກຄົນ ເປັນພະປະທານ ພະມໍລະກົດທຸກຄົນ. ເນາະທຸກຄົນ ກະສຳລັບ EP ນີ້ ລຸງຫຼ້າກໍພາທຸກຄົນທົວທົ່ວວັດແຫ່ງນີ້ເນາະ ແລ້ວກໍຊົມພະບາລະມີອົງ ອີ່ຫຍັງເກາະ ພະ ຜາຊ່ອນແກ້ວ. ເອີ ຜາຊ່ອນແກ້ວເນາະ. ອົງພະຊ່ອນແກ້ວ. ອົງພະປະທານຂອງວັດພະຜາຊ່ອນແກ້ວເນາະ. ເວົ້າຜິດເວົ້າຖືກເນາະ ຕື່ນເຕັ້ນ. ສຳລັບ EP ນີ້ ລຸງຫຼ້າກໍຂໍໂຕຈົບຄລິບໄປພຽງເທົ່ານີ້ເນາະ. ສຳລັບ EP ໜ້າ ລຸງຫຼ້າຊິພາທຸກຄົນໄປທ່ຽວໃສນັ້ນ ກະລຸນາຕິດຕາມເພື່ອເປັນກຳລັງໃຈໃຫ້ລຸງຫຼ້າໃນການເຮັດຄລິບເນາະ ແລ້ວກະຝາກທຸກຄົນກົດໄລ ກົດຕິດຕາມເພື່ອເປັນກຳລັງໃຈໃຫ້ລຸງຫຼ້າໃນການເຮັດຄລິບຄັ້ງຕໍ່ໄປ. ສຳລັບທີມງານລຸງຫຼ້າຊິພາໄປທ່ຽວໃສ ຖ້າເບິ່ງວ່າບ່າວເອຊິພາລຸງຫຼ້າ ແລ້ວກະທີມງານທາງນະຄອນຫຼວງວຽງຈັນໄປທ່ຽວໃສເນາະ. ຕິດຕາມຮັບຊົມຕອນຕໍ່ໄປ. ສຳລັບຄລິບນີ້ຂໍຕົວລາໄປກ່ອນ. ບາຍບາຍ.